ອ້າວ ທັກທາຍສະບາຍດີ FC ທຸກຄົນເນາະ. ລ່າສຸດພີ່ນ້ອງ ຄລິບນີ້ໜຶ່ງວັນນັ້ນແຫຼະ ທີ່ທາງເພື່ອນຂອງຕູ້ຄຳໄດ້ເອົາລົງເນາະ. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ, ຕອນແລກຕູ້ຄຳວ່າຈະບໍ່ອອກມາແລ້ວເນາະ, ແຕ່ວ່າກໍຂໍສະແດງຄວາມຄິດເຫັນໜ້ອຍໜຶ່ງເນາະ. ກໍຢາກຝາກເຖິງເພື່ອນພີ່ນ້ອງເອີຍເນາະ, ຝາກເຖິງໝູ່ຕູ້ຄຳ, ເພາະວ່າຄລິບນີ້ຮູ້ສຶກວ່າຊິກົດດັນ ຫຼືວ່າມີຄວາມນ້ອຍອົກນ້ອຍໃຈໜ້ອຍໜຶ່ງບໍ ຫຼືວ່າແນວໃດເນາະ. ທາງນ້ອງມະນາວເພິ່ນກະຮູ້ສຶກຜິດເດ້ພີ່ນ້ອງ, ຮູ້ສຶກຜິດແລ້ວກະຂໍໂທດເນາະໃນຄລິບນີ້ພີ່ນ້ອງ. ແຕ່ວ່າຕູ້ຄຳຢາກຝາກເຖິງເພື່ອນເນາະ ຫຼືວ່າຝາກເຖິງໝູ່ຕູ້ຄຳ ຕູ້ສິດນັ້ນແຫຼະພີ່ນ້ອງ. ຕູ້ສິດກັບແມ່ຮັກຂອງຕູ້ສິດ ຫຼືວ່າຜູ້ໃຫຍ່ເນີ້ຍ ເພິ່ນລືມຄິດຂໍ້ນີ້ໄປພີ່ນ້ອງເອີຍເນາະ, ເພິ່ນລືມຄິດຂໍ້ນີ້ວ່ານ້ອງມະນາວເນີ້ຍກິນຢາ ແລະ ມີໂລກປະຈຳໂຕເນາະ, ຈຶ່ງທຳໃຫ້ນ້ອງເນີ້ຍມີອາການອີກຄັ້ງໜຶ່ງ ເຖິງໄດ້ໄປຫາຂໍຄວາມຊ່ວຍເຫຼືອທັງນັ້ນທັງນີ້ ແລະກະທີ່ໄປລອງຊຸດ ໄປຢືມຊຸດນຳສາວມຸກດາວັນເນາະພີ່ນ້ອງ ແລະ ຜູ້ໃຫຍ່ ຫຼື ຕູ້ສິດໄດ້ເຫັນໄດ້ເບິ່ງ ແລະກະຮູ້ສຶກວ່າ ໂອ້ຍເນາະ ຢ້ານຄົນອື່ນເນາະ ຫຼືວ່າທາງຊາວບ້ານ ຫຼືແມ້ກະທັ່ງຄອບຄົວຂອງນ້ອງມະນາວ ຫຼືຄົນທີ່ບໍ່ມັກ ຄົນທີ່ຊັງຕູ້ສິດຢູ່ຫັ້ນແຫຼະພີ່ນ້ອງ. ຕູ້ສິດລາວກະໄດ້ມອງອະນາຄົດ ຫຼືມອງໄປກ່ອນ ມອງຄວາມຂ້າງໜ້າໄປກ່ອນເນາະ, ມອງກວ້າງຫັ້ນແຫຼະພີ່ນ້ອງ ຫຼືວ່າມອງອະນາຄົດ ຢ້ານມັນເກີດຂຶ້ນ ລາວກໍເລີຍຮູ້ສຶກວ່າຢາກຕັດໄຟແຕ່ຕົ້ນລົມເນາະ. ລາວກໍໄດ້ວ່າຂໍຍຸຕິລົງພີ່ນ້ອງເອີຍເນາະ, ຈະໄປມອບເງິນໃຫ້ແມ່ນ້ອງມະນາວ ເພິ່ນວ່າພີ່ນ້ອງເອີຍເນາະ. ໃນມຸມຂອງຕູ້ຄຳເອງກໍ ຕອນແລກວ່າຊິບໍ່ອອກມາແຫຼະພີ່ນ້ອງ, ຕູ້ຄຳກໍຈະເບິ່ງວ່າໝູ່ຕູ້ຄຳ ຕູ້ສິດເນີ້ຍ ຄິດແບບນີ້ອີ່ຫຼີບໍ່ເນາະ, ເປັນແບບນີ້ອີ່ຫຼີບໍ່ ແລະ ແລ້ວກະບໍ່ແມ່ນພີ່ນ້ອງ. ເພິ່ນກະຮູ້ສຶກໄດ້ວ່ານ້ອງມະນາວເນີ້ຍມີໂລກປະຈຳໂຕແນວນີ້ພີ່ນ້ອງເນາະ. ໄປເບິ່ງໄປຊົມຄລິບນຳກັນ. ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ, ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼື ຕ່າງປະເທດ, ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ມາເຈີມາພໍ້ຕູ້ຄຳມື້ນີ້ກໍບໍ່ມີຫຍັງຫຼາຍເນາະ, ຄືເກົ່າຄືເດີມພີ່ນ້ອງ. ຄລິບນີ້ຕູ້ຄຳກໍວ່າຈະບໍ່ອອກມາສະແດງຄວາມຄິດເຫັນໃດໆ ພີ່ນ້ອງເອີຍເນາະ, ເພາະວ່າໄດ້ເຫັນທາງຕູ້ສິດເພິ່ນໄດ້ເອົາຄລິບລົງແລ້ວບາງໜຶ່ງຫັ້ນເນາະ. ເພາະວ່າຄລິບນີ້ເປັນແນວໃດ ຄືວ່າຕູ້ຄຳຕອນແລກວ່າຊິບໍ່ອອກມາສະແດງຄວາມຄິດເຫັນແລ້ວ ຄືອອກມາເນາະ, ຄືເປັນຫຍັງຄືອອກ ຕູ້ຄຳກໍໄດ້ເບິ່ງເນາະ ຕັ້ງແຕ່ມື້ວານນີ້ແຫຼະ ໜຶ່ງວັນທີ່ແລ້ວພີ່ນ້ອງເນາະ ທີ່ຕູ້ສິດເວົ້າວ່າຈະໄປມອບເງິນໃຫ້ທາງແມ່ນ້ອງມະນາວ, ຕູ້ສິດໄປມອບຈິງໆເນາະພີ່ນ້ອງ. ແຕ່ວ່າຈາກທີ່ວ່າຕູ້ຄຳເຂົ້າໄປເບິ່ງຄລິບເນາະ ຫຼືວ່າໄດ້ເບິ່ງຕູ້ສິດຄຸຍກັນນີ້ ອາດຈະມີຄວາມນ້ອຍໃຈບໍ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ອັນນີ້ຄືໃນມຸມມອງຂອງຕູ້ຄຳຫັ້ນນະ, ສ່ຽວຕູ້ຄຳນີ້ ຫຼືວ່າເພື່ອນຕູ້ຄຳເນາະ ຫຼືວ່າຕູ້ສິດນີ້ ແນວນີ້ພີ່ນ້ອງເອີຍເນາະ. ຕູ້ຄຳກະເວົ້າຕົງໆເລີຍແຫຼະພີ່ນ້ອງເອີຍ, ຄືກ່ອນຊິເວົ້າຕ້ອງຖາມ FC ກ່ອນວ່າ ຖ້າມີໃນກໍລະນີນີ້ເນີ້ຍ FC ຊິຄິດນ້ອຍໃຈແບບຕູ້ສິດບໍ່ ຫຼືວ່າຊິຄິດແບບວ່າຢ້ານຄົນເວົ້າບໍ່ ຫຼືວ່າຈັ່ງໃດເນາະ. ແຕ່ວ່າຕູ້ສິດເນາະ ຫຼືວ່າເພື່ອນຂອງຕູ້ຄຳເນີ້ຍ ລາວລືມຂໍ້ນີ້ໄປເນາະ, ລາວລືມຂໍ້ນີ້. ຂໍ້ໃດພີ່ນ້ອງ? ຂໍ້ທີ່ວ່ານ້ອງມະນາວເນີ້ຍເປັນຄົນບໍ່ປົກກະຕິ, ນ້ອງມີໂລກປະຈຳຕົວ ແລະ ນ້ອງມະນາວກິນຢາຕະຫຼອດເນາະ. ຕູ້ສິດ ຫຼືວ່າໝູ່ຂອງຕູ້ຄຳເນີ້ຍ ລືມຄິດຂໍ້ນີ້ໄປເນາະ, ລາວເລີຍອັດຄລິບອອກມາມື້ວານນີ້ພີ່ນ້ອງເອີຍ, ອັດຄລິບອອກມາວ່າ ບ່າວຜູ້ໃຫຍ່ກໍໃຫ້ຍຸຕິ ແລ້ວກໍຊິມອບໃຫ້ທາງຄອບຄົວນ້ອງມະນາວຈັດການເອງເນາະ, ເນື່ອງຈາກວ່າຢ້ານຫຼາຍໆຄົນຕິ ຫຼືວ່າເວົ້າຕູ້ສິດເນາະ ວ່າຕູ້ສິດເນີ້ຍບໍ່ຍອມໃຫ້ຂ້າງົວລົ້ມງົວເພື່ອຈັດງານແຕ່ງ ຫຼືບໍ່ເຮັດພາຂວັນໃຫ້ນ້ອງມະນາວ ອີ່ຫຍັງປະມານນີ້ເນາະ ທີ່ຕູ້ຄຳໄດ້ເບິ່ງຄລິບຫັ້ນນະພີ່ນ້ອງ. ແລ້ວກໍເຫັນນ້ອງມະນາວໄປບອກຊິເຊົ່າຂໍຊຸດນຳຜູ້ນັ້ນຜູ້ນີ້ ແລ້ວກໍໄປຂໍຄວາມຊ່ວຍເຫຼືອຈາກຜູ້ນັ້ນຜູ້ນີ້. ອັນນີ້ຄືຕູ້ຊິດສື່ອອກມາຈາກໃນຄລິບເນາະພີ່ນ້ອງ. ແລະ ມັນທຳໃຫ້ທາງຜູ້ໃຫຍ່ ຫຼືວ່າຕູ້ຊິດນີ້ຄິດວ່າ ຢາກໃຫ້ລາວຊ່ອຍບໍ່ ຫຼືວ່າຈັ່ງໃດ ອີ່ຫຍັງປະມານນີ້ນະພີ່ນ້ອງເອີຍເນາະ. ແຕ່ວ່າທາງຕູ້ຊິດເນາະ ຫຼືກັບແມ່ເພິ່ນນີ້ກະລືມຄິດຂໍ້ນີ້ໄປພີ່ນ້ອງເນາະ, ລືມຄິດຂໍ້ທີ່ວ່ານ້ອງມະນາວນີ້ມີໂລກປະຈຳໂຕເນາະ. ເຫັນບໍ່ພີ່ນ້ອງ? ລາວກໍໄດ້ຂໍໂທດເດ້ ນ້ອງມະນາວເນາະ ກໍຍັງໄດ້ຂໍໂທດໄດ້ວ່າ ຂໍໂທດທີ່ທຳຜິດພາດໄປແລ້ວ. ຕູ້ຊິດຍັງວ່າ ຂໍໂທດເລື່ອງຫຍັງ? ເຫັນບໍ່ ລາວກໍຮູ້ເດ້ ເພາະວ່າໄປໄດ້ໄປສັກຢາອີກແລ້ວເນາະ, ສັກຢາແລ້ວຊິປ່ຽນ ຊິແຕກຕ່າງກັນເລີຍ ເຫັນບໍ່ ກັບຕອນທີ່ເດີນໄປຂໍຄວາມຊ່ວຍເຫຼືອຜູ້ນັ້ນຜູ້ນີ້ ເດີນໄປຂໍຢືມໃສ່ຊຸດນຳສາວມຸກດາຫັ້ນ ພີ່ນ້ອງເອີຍເນາະ. ລາວກໍວ່າຂໍໂທດທີ່ຜິດພາດໄປ. ຕູ້ຊິດວ່າຂໍໂທດເລື່ອງຫຍັງ? ເລື່ອງຊຸດ. ລາວກໍຮູ້ສຶກໄດ໋ພີ່ນ້ອງ ລາວກໍຮູ້ ເຫັນບໍ່? ພຽງແຕ່ວ່າສິ່ງທີ່ຕູ້ຄຳຢາກອອກມາສະແດງຄວາມຄິດເຫັນນີ້ ແຕ່ວ່າອາດຊິລົງຄລິບຊ້າແນ່ເນາະ ແຕ່ກະເຫັນຕູ້ຊິດເພິ່ນໄດ້ເອົາລົງແລ້ວຫັ້ນນະ ເພິ່ນໄດ້ເອົາລົງແລ້ວ ກະຊິບອກຄວາມໃນໃຈ ແຕ່ວ່າໃນມຸມມອງຂອງຕູ້ຄຳເລີຍເນາະ. ທາງເພື່ອນຂອງຕູ້ຄຳນີ້ ຫຼືວ່າຕູ້ຊິດນີ້ກະລືມຄິດຂໍ້ນີ້ແຫຼະ ຂໍ້ທີ່ນ້ອງມະນາວນີ້ມີໂລກປະຈຳຕົວ ແລ້ວກະເພິ່ນອາດຈະມີຄວາມນ້ອຍໃຈ ຫຼືມີອະຄະຕິໜ້ອຍໜຶ່ງ ເລື່ອງທີ່ວ່າຊາວບ້ານ ຫຼືຍາດທາງຄອບຄົວ ຫຼືໃຜກໍແລ້ວແຕ່ທີ່ຈ້ອງທີ່ຈະເວົ້າໃຫ້ເພິ່ນເນາະ ຖ້າເກີດວ່າເຮັດງານໄປແລ້ວ ຊ່ວຍງານເສັດສິ້ນເນາະ ບໍ່ທົ່ວບໍ່ເຖິງ ຕູ້ຊິດກໍຢ້ານວ່າ ໂອ້ ນັ້ນແຫຼະ ເງິນໃຫ້ຕູ້ຊິດເກັບໄວ້ ຢ້ານໃຫ້ບໍ່ເບິດ ອີ່ຫຍັງປະມານນີ້ຫັ້ນນະ ພີ່ນ້ອງເອີຍເນາະ. ທີ່ຈິງເງິນມັນກໍບໍ່ໄດ້ຫຼວງຫຼາຍ ແຕ່ຈຸດປະສົງທັງໝົດທັງມວນນະ ຄວາມຫວັງດີທັງນັ້ນເນາະ ພີ່ນ້ອງເນາະ. ໃນຄວາມສັນຊາດຕະຍານຂອງຕູ້ຄຳ ແລະ ຮູ້ຈັກຕູ້ຊິດດີນີ້ ລາວບໍ່ແມ່ນຄົນຈັ່ງຊັ້ນພີ່ນ້ອງ ລາວບໍ່ແມ່ນຄົນຈັ່ງຊັ້ນ. ພຽງແຕ່ວ່າລາວຄິດໄປກ່ອນເນາະ ລາວໄດ້ຍິນ ຫຼືວ່າອາດຈະມີສຽງບໍ່ມາກບໍ່ໜ້ອຍກໍໄດ້ສົ່ງເຂົ້າມາໃນຫູລາວ ແລະ ລາວໄດ້ຄິດຍາວໄກໃນອະນາຄົດ ຄິດກວ້າງຫັ້ນນະພີ່ນ້ອງເນາະ. ເພາະວ່າມັນກໍມີທັງຄົນຮັກ ແລະ ຄົນຊັງເນາະ ແລະ ຄົນບໍ່ມັກ ຄົນທີ່ຈະຈ້ອງເວົ້າໃຫ້ກໍມີຫັ້ນນະ ພີ່ນ້ອງເອີຍເນາະ. ແຕ່ຕູ້ຄຳກໍຝາກເຖິງຕູ້ຊິດເນາະ ທຳດີນະ ບໍ່ຕ້ອງຫວັ່ນໄຫວເນາະພີ່ນ້ອງ. ເຮົາເຊື່ອໝັ້ນໃນຕົວຂອງເຮົາ ຢ່າໄປໃສ່ໃຈເນາະ ຄົນທີ່ບໍ່ມັກເຮົາ ເພາະວ່າເຮັດຈັ່ງໃດຈັ່ງໃດມັນກໍບໍ່ມັກເຮົາ ມັນບໍ່ມັກເຮົານັ້ນເນາະ. ຕໍ່ເອົາເງິນໃຫ້ມັນ 10 ລ້ານ 20 ລ້ານ ເຮັດດີກັບມັນ ກໍເທົ່ານັ້ນ ບໍ່ມີປະໂຫຍດ ເພາະວ່າມັນບໍ່ໄດ້ມັກເຮົາ ຮັກເຮົາເດ້ເນາະພີ່ນ້ອງ. ກະຂໍ້ນີ້ ຫຼືວ່າຄລິບນີ້ນີ້ ຄິດວ່າຕູ້ຊິດນີ້ລືມໂຕນີ້ເນາະ ລືມວ່ານ້ອງມະນາວມີໂລກປະຈຳໂຕເນາະ ໃນມຸມມອງຂອງຕູ້ຄຳຫັ້ນນະ. ແຕ່ຕູ້ຄຳກໍຍັງຕິດຕາມ ແລ້ວກໍຍັງເບິ່ງໄປຢູ່ວ່າ ຕູ້ຊິດຊິເວົ້າອອກມາໃນທຳນອງໃດແບບໃດເນາະ. ແລະ ຄລິບທີ່ວ່າເຫັນຕູ້ຊິດລົງໄປເນາະ ທີ່ເພິ່ນໄດ້ເອີ່ຍມານັ້ນກໍ ບໍ່ຢາກໂທດ ກໍຖືວ່ານ້ອງມະນາວເປັນຄົນແບບນີ້ ເຫັນບໍ່? ນີ້ຄືລາວຕື່ນແລ້ວນີ້ ລາວຮູ້ສຶກແລ້ວວ່ານ້ອງມະນາວມີໂລກປະຈຳໂຕນີ້ຢູ່ແລ້ວ. ຄລິບນີ້ເນຍ ດຽວຕູ້ຄຳຊິພາໄປເບິ່ງເນາະ. ຄລິບນີ້ຮູ້ສຶກວ່າເພື່ອນຕູ້ຄຳນີ້ຢາກກົດດັນນ້ອງມະນາວໜ້ອຍໜຶ່ງເນາະ ໃນມຸມມອງຂອງຕູ້ຄຳຫັ້ນນະ. ກະຢາກຝາກເຖິງເພື່ອນເນາະ ຄລິບນີ້ວ່າບໍ່ຕ້ອງໃສ່ໃຈເນາະ ແລ້ວກໍບໍ່ຕ້ອງຄິດ ເພາະວ່ານ້ອງມະນາວນີ້ມີອາການຢູ່ແລ້ວໃນຊ່ວງນັ້ນກໍເນາະ. ສາວກຶມໄດ້ກໍອອກມາຊີ້ແຈງ ແລ້ວກໍຮູ້ສຶກວ່າມີອາການ ເພາະວ່າເຮົາຊິສັງເກດໄດ້ ເຫັນບໍ່? ລາວກໍໄປເຮືອນນັ້ນເຮືອນນີ້ ແລ້ວກໍໄປຂໍຄວາມຊ່ວຍເຫຼືອຈາກຜູ້ນັ້ນຜູ້ນີ້. ອີກຢ່າງເນາະ ນ້ອງມະນາວກໍຮູ້ສຶກວ່າລາວຜິດ ລາວກໍຂໍໂທດ ຍອມຮັບເນາະ ເລື່ອງຊຸດລາວ ເພາະວ່າທີ່ຈິງແລ້ວນະ ຊຸດເນຍກໍມີຢູ່ແລ້ວ ຜູ້ຫຼັກຜູ້ໃຫຍ່ເພິ່ນກໍຕັດໃຫ້ຮຽບຮ້ອຍເນາະ. ແຕ່ທັງນີ້ທັງນັ້ນ ເຮົາກະຄິດວ່ານ້ອງມະນາວເນຍບໍ່ຢາກໄດ້ບໍ່ ຫຼືວ່າຈັ່ງໃດເນາະ. ທາງຕູ້ຊິດກັບແມ່ທິບທີ່ຊ່ອຍນະ ເພິ່ນກໍຄິດແນວນີ້ເນາະພີ່ນ້ອງ. ແລະ ຕູ້ຊິດວ່າເພິ່ນຄຸຍກັນກັບຜູ້ໃຫຍ່ກໍຮູ້ສຶກວ່າ ບໍ່ໃຫ້ຖືສານ້ອງມະນາວ ເພິ່ນວ່າເນາະ. ບໍ່ໃຫ້ຖືສານ້ອງມະນາວ ແມ່ນພີ່ນ້ອງເອີຍເນາະ. ບາງເລື່ອງບາງຄຳເຮົາກໍຕ້ອງສັງເກດເນາະ, ອັນໃດທີ່ມັນບໍ່ແມ່ນເຮົາກໍບອກນ້ອງ ຕັກເຕືອນນ້ອງໄປເນາະ. ນີ້ແຫຼະພີ່ນ້ອງ ສຳລັບຄລິບນີ້ຕູ້ຄຳກະຢາກຝາກເຖິງໝູ່ ຫຼືວ່າເຖິງຕຸສິດແຄ່ນີ້ແຫຼະເນາະ. ເພາະວ່າຕູ້ຄຳໄດ້ເບິ່ງແລ້ວກະ ຕູ້ຄຳກໍຍັງບໍ່ໄດ້ເຮັດຄລິບອອກມາດອກຕອນນັ້ນເນາະ, ເພາະວ່າເບິ່ງວ່າຕຸສິດເນີ້ຍຊິທຳຈິງບໍ່ ຊິເຮັດອີ່ຫຼີບໍ່ເນາະ ຊິຍຸຕິອີ່ຫຼີບໍ່ ຫຼືວ່າຈັ່ງໃດເນາະ. ແລະ ແລ້ວຕຸສິດກະຕື່ນຮູ້ກ່ອນເນາະ ຫຼືວ່າໄດ້ຄຸຍກັນປຶກສາກັບຜູ້ໃຫຍ່ເນາະ. ຕອນແລກຕູ້ຄຳກະວ່າຊິຄຸຍຢູ່ກັບຕຸສິດເລື່ອງນີ້ກັນເນາະ, ທີ່ຈິງລາວກໍທັກຫຼິ້ນທັກຄຸຍນຳກັນຢູ່ກັບຕູ້ຄຳ ແຕ່ຕູ້ຄຳກະບໍ່ໄດ້ບອກ ຫຼືວ່າເອີ່ຍຖາມເພື່ອນດອກເນາະ, ບໍ່ໄດ້ບອກວ່າຈັ່ງຕອນນີ້ທີ່ໂຕຄລິບລົງຫັ້ນເປັນຈັ່ງນັ້ນແນວນີ້ ບໍ່ໂອເຄ, ຕູ້ຄຳກໍບໍ່ໄດ້ວ່າເນາະ ເພາະວ່າຕູ້ຄຳກໍເຂົ້າໃຈຕຸສິດຫັ້ນນະ, ຕູ້ຄຳກໍເຂົ້າໃຈ ແລະ ຮູ້ວ່າມັນເປັນແນວໃດເນາະ. ເພາະວ່າຕູ້ຄຳກໍເຄີຍບອກເຄີຍເຕືອນລາວຄືກັນເນາະ, ລາວກໍຟັງ ອັນໃດຖືກອັນໃດຜິດ ລາວກໍໄປຕາມຄວາມຈິງເນາະພີ່ນ້ອງ. ຕູ້ຄຳບອກ ຕູ້ຄຳເຕືອນ ລາວກໍຟັງ ຮັບຮູ້ຮັບຟັງ, ແຕ່ວ່າຕູ້ຄຳກໍບໍ່ໄດ້ບອກເພິ່ນດອກມື້ວານນີ້ພີ່ນ້ອງເນາະ ໄດ້ຄຸຍກັນ. ເອົ້າ ຖ້າວ່າເປັນແນວໃດເນາະ ຖ້າວ່າຄລິບນີ້ຕູ້ຄຳເວົ້າບໍ່ຖືກບໍ່ແມ່ນ ກໍຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ. ຊິພາໄປເບິ່ງໄປຊົມຄລິບນຳກັນເນາະ ວ່າຄລິບນີ້ຮູ້ສຶກວ່ານ້ອງມະນາວນີ້ຄິດຫຼາຍ ແລ້ວກະຖືກກົດດັນເນາະ. ຮູ້ສຶກເໝືອນແບບວ່າ ເອົ້າ ຕູ້ຄຳກໍຊິບໍ່ເວົ້າຫຼາຍ ຂໍເວົ້າສ່ຳນີ້ແຫຼະພີ່ນ້ອງເອີຍເນາະ. ມີແຕ່ວ່າຊິພາ FC ໄປເບິ່ງໄປຊົມຄລິບນຳກັນ ໄປ. ກະຊິມອບເງິນໃຫ້ ອ້າຍຊິມອບເງິນໃຫ້ ແຕ່ຊິເອົາໄປໃຫ້ນຳແມ່ເຈົ້າ ແລ້ວກະໃຫ້ຜູ້ໃຫຍ່ເພິ່ນເຫັນ. ຮູ້ຕິຕອນນີ້ມີເງິນເທົ່າໃດນຳອ້າຍ? 4 ລ້ານ. 4 ລ້ານ ພີ່ນ້ອງເອີຍເນາະ ສ່ຳນັ້ນແຫຼະ. ພໍບໍ່ພໍກະບໍ່ຮູ້ ບໍ່ຈັກຄືກັນພີ່ນ້ອງ ມອບໃຫ້ຍາດພີ່ນ້ອງຂອງລາວ ຢ້ານວ່າ ຈັກໜ້ອຍວ່າບໍ່ພໍ ເງິນບໍ່ພໍແຫຼະ ຢ້ານຊິໂທດອ້າຍ. ອ້າຍກະເຮັດສຸດຄວາມສາມາດທີ່ລະດົມທຶນນຳພໍ່ຮັກແມ່ຮັກຊ່ອຍມະນາວພີ່ນ້ອງ ຖືວ່າເຕັມທີ່ທີ່ສຸດແລ້ວເນາະ. ຢ້ານມັນມີຫາງສຽງມານຳຫຼັງ ຂ້ອຍເວົ້າໂລດວ່າຂ້ອຍກະເປັນຄົນທີ່ຄອບຄົວກະມີສັກສີເນາະ ບໍ່ຢາກໃຫ້ໃຜມາເວົ້າໃຫ້ນຳຫຼັງ ໂດຍທີ່ເຮົາເຮັດຄວາມດີ ແລະ ໝູ່ຊິມາເວົ້າເຮົານຳຫຼັງ ມັນບໍ່ມັກພີ່ນ້ອງ ເຮົາບໍ່ມັກເນາະ. ມີແຕ່ຕາມທີ່ຜູ້ໃຫຍ່ເພິ່ນບອກວ່າ ຄັນມະນາວເນາະ ເອົາເງິນໃຫ້ແລ້ວ ແລ້ວແຕ່ຊິຈັດແຈງນະ ເວົ້າງ່າຍໆຊະ ຢາກໄດ້ຊຸດໃໝ່ ມະນາວກໍໄປຊື້ເອົາ. ນຸ່ງຊຸດນັ້ນແຫຼະ ໄລ່ລະ ມັນຮັກຢູ່ ມັນຮັກ ຢ້ານວ່າມະນາວບໍ່ມັກ ຫຼືວ່າຢ້ານວ່າອ້າຍນ້ອງມະນາວນີ້ບໍ່ຖືກໃຈ ກະໄປຊື້ເອົາຊຸດໃໝ່ ກໍມາເຂົ້າກໍໄດ້ ມັນຈັ່ງງາມ. ຊຸດໂຕແມ່ທິບຊື້ໃຫ້ກະເອົາມາໃສ່ບໍ່ໄດ້ ຫຼືວ່າບໍ່ໄດ້ໃສ່ກະເກັບໄວ້ ຫຼືວ່າບໍ່ຢາກເກັບໄວ້ກະໃຫ້ເພິ່ນຄືນກະໄດ້ຢູ່ ເພິ່ນວ່າ ພີ່ນ້ອງ ເອົາມາໃຫ້ນຳຕຸສິດກະໄດ້ ລາວວ່າ. ມີຫຍັງຊິຝາກເຖິງຜູ້ຫຼັກຜູ້ໃຫຍ່ບໍ່? ກະຝາກຂໍໂທດຜູ້ຫຼັກຜູ້ໃຫຍ່ແດ່ ຜິດພາດໄປ ຂໍໂທດຫຼາຍໆ ຂໍໂທດອີ່ຫຼີແດ່ ເປັນໃຫຍ່ ຢູ່ດີມີແຮງ ເຈັບແຮງໄຂ້ມີຍາ. ຂໍໂທດເລື່ອງຫຍັງຫັ້ນນະ? ຂໍໂທດເລື່ອງອັນຊຸດແດ່ ເລື່ອງຊຸດ ເລື່ອງຊຸດເລື່ອງຫຍັງຫັ້ນແຫຼະ ມັນພໍດີຢູ່ ມັນຫາກພຽງຮັດໜ້ອຍໜຶ່ງ ມັກຢູ່ ນຸ່ງນັ້ນແຫຼະ ກະນຸ່ງໄປແຫຼະ ກະງາມຢູ່ ຊຸດກະຖືກໃຈຢູ່. ຄືເຫັນໃນຄລິບເມື່ອຄືນນີ້ແຫຼະ ພີ່ນ້ອງເອີຍເນາະ ກະເລື່ອງຂອງນ້ອງມະນາວນີ້ແຫຼະ ພີ່ນ້ອງເອີຍເນາະ ກະຢາກໃຫ້ FC ເຂົ້າໃຈໃນມຸມຕຸສິດເດີ ພີ່ນ້ອງ ບັດນີ້ກັບຜູ້ຫຼັກຜູ້ໃຫຍ່ເນາະ ທາງຕຸສິດ ພີ່ນ້ອງເອີຍ ທາງພໍ່ທາງແມ່ ຖືວ່າຄຶກຄັກແລ້ວ ພີ່ນ້ອງເອີຍເນາະ ຕັ້ງແຕ່ມື້ທີ່ມະນາວລາວກະມາຂໍຢາກໄດ້ເງິນຢາກໄດ້ຄຳຫັ້ນແຫຼະ ພີ່ນ້ອງ. ມະນາວລາວກະໄປຂໍຄວາມຊ່ວຍເຫຼືອນຳຫຼາຍໆຄົນເນາະ ຄືທຸກຄົນເຫັນ. ອັນນີ້ າະ ໃນນາມຜູ້ທີ່ຊ່ອຍເຫຼືອມະນາວຄົນໜຶ່ງ ພີ່ນ້ອງເອີຍ ຢາກໃຫ້ມະນາວໄດ້ດີ ຄືທຸກຄົນເຫັນ ບ່າວສີຊາຈັກຊິເວົ້າຈັ່ງໃດ ພີ່ນ້ອງ ເວົ້າກະບໍ່ຢາກໄປ ບໍ່ຢາກມາແລ້ວໃດ໋ ພີ່ນ້ອງເອີຍ ເອີຍເນາະ ມີແຕ່ວ່າ ຄືເວົ້າຫັ້ນແຫຼະເນາະ ຊິໄດ້ມອບເງິນໃຫ້ມະນາວເນາະ ແລ້ວກະຄອບຄົວມະນາວໄດ້ເທົ່າໃດກະຊິມອບໃຫ້ ຜົວຈັດແຈງເນາະ ກັບຍາດພີ່ນ້ອງລາວນີ້ ພີ່ນ້ອງ ຈັດແຈງເອົາ ຢາກໄດ້ພາຂວັນ ຢາກຊື້ເອົາຕາມທີ່ເງິນເອົາໃຫ້ກະແລ້ວແຕ່ ພໍບໍ່ພໍກະຢາກໃຫ້ຕຸສິດນີ້ ຜູ້ໃຫຍ່ວ່າບໍ່ຕ້ອງຖືເງິນເນາະ ຕາມທີ່ຕ້ອງການເລີຍ ພີ່ນ້ອງເອີຍເນາະ ຕາມ ກ່ອນນັ້ນ ອັນວ່າ ພ້າວ ອ້າຍເວົ້າກ່ອນ ກະຊິເອົາເງິນໃຫ້ ຄັນມະນາວຊິຊື້ກັບຄອບຄົວຊິຈັດການກະສຸດແລ້ວແຕ່ເພິ່ນຊິຈັດແຈງ ພີ່ນ້ອງເອີຍເນາະ ເພາະວ່າຢ້ານວ່າຕຸສິດນີ້ເປັນຄົນຖືເງິນ ພີ່ນ້ອງ ຖືເງິນແລ້ວຊິມີຫາງສຽງນຳຫຼັງວ່າຕຸສິດຢາກໄດ້ເງິນ ຢາກໄດ້ຄຳເນາະ ຢາກໄດ້ເງິນ ຢ້ານວ່າມະນາວບໍ່ມັກບໍ ຫຼືວ່າມະນາວມັກ ຫຼືວ່າຢ້ານພີ່ນ້ອງເພິ່ນວ່າບໍ່ມັກ ຢ້ານໃຜວ່າບໍ່ມັກບໍ່ງາມກະບໍ່ໃສ່ ເພິ່ນວ່າເນາະ ມີແຕ່ຢາກເກັບໄວ້ກະເກັບ ຫຼືວ່າຢາກເອົາມາສົ່ງຄືນຕຸສິດ ນີ້ຄືທາງອອກທີ່ດີທີ່ສຸດແລ້ວ ພີ່ນ້ອງເນາະ ບາງທີຄືທຸກຄົນເຫັນນັ້ນແຫຼະ ບາງທີອັນຜູ້ໃຫຍ່ທາງອື່ນເນາະ ຊ່ອຍໄດ້ກວ່າຕຸສິດກັບຜູ້ໃຫຍ່ຂອງຕຸສິດກະມີເນາະ ຢ້ານວ່າເປັນຍ້ອນຂ້ອຍ ເປັນຍ້ອນຜູ້ໃຫຍ່ຂ້ອຍທີ່ເຂົ້າມາແຫຼະ ເພິ່ນຊິວ່າຍ້ອນຕຸສິດນັ້ນແຫຼະ ທາງອື່ນຈັ່ງບໍ່ເຂົ້າມາເນາະ ເລື່ອງເຂົ້າປຸ້ນຄືກັນພີ່ນ້ອງເນາະ ມະນາວກະຢູ່ນີ້ແຫຼະ ດຽວຊິລົມໃຫ້ມະນາວເຂົ້າໃຈພີ່ນ້ອງ ມັນກະຢາກອຶກກະທຶກແດ່ເດີພີ່ນ້ອງ ມື້ນີ້ ເພາະວ່າມັນເປັນວັນຄານພີ່ນ້ອງເອີຍ ແຂກຄົນກະມາຫຼາຍເນາະ ເວົ້າຊິຊະ ມັນເປັນຕະຫຼາດນັດແດ່ເນາະ ມະນາວເນາະ ໄດ້ຍິນຢູ່ບໍ່ ອ້າຍເວົ້າກີ້ນີ້? ໄດ້ຍິນເບິດຢູ່ເນາະ ມື້ໃດຜູກແຂນ? ມື້ 9 ຄ່ຳ 9 ຄ່ຳພີ່ນ້ອງ ເຖິງວັນທີ 25 ມັນເປັນແບບນີ້ ມະນາວເອີຍ ຄືອ້າຍເວົ້າ ບໍ່ໄດ້ວ່າຄຽດວ່າຮ້າຍວ່າຊັງກັນດອກເນາະ ແຕ່ວ່າອ້າຍພັດບໍ່ແມ່ນພີ່ນ້ອງຂອງມະນາວ ມັນບໍ່ແມ່ນໜ້າທີ່ຂອງອ້າຍ ຖາມວ່າຕຸສິດເຮັດ ຕຸສິດເປັນຄົນຈັດແຈງໄດ້ບໍ່? ໄດ້ຢູ່ ແຕ່ວ່າມັນຊິມີຫາງສຽງນຳຫຼັງ ຄືອ້າຍເວົ້າ ພີ່ນ້ອງມະນາວພັດບໍ່ໄດ້ມີຄົນດຽວສອງຄົນ ຄືອ້າຍຖາມຈິດ ອ້າຍຖາມໃຈມະນາວນີ້ ຢາກເຮັດແບບໃດ? ມັນບໍ່ຫຼາຍແລ້ວ ຢາກໃຫ້ອ້າຍເປັນຄົນຊ່ອຍບໍ່? ເອີ ຢາກໃຫ້ຊ່ອຍຫັ້ນແຫຼະ. ແລ້ວກະຊິມອບເງິນໃຫ້ ອ້າຍຊິມອບເງິນໃຫ້ ແຕ່ຊິເອົາໄປໃຫ້ນຳແມ່ເຈົ້າ ແລ້ວກະໃຫ້ຜູ້ໃຫຍ່ເພິ່ນເຫັນ ຮູ້ຕິຕອນນີ້ມີເງິນເທົ່າໃດນຳອ້າຍ? ເງິນບໍ່ພໍແຫຼະ ຢ້ານຊິໂທດອ້າຍ ອ້າຍກະເປັນຄົນທີ່ຄອບຄົວກະມີສັກສີເນາະ ບໍ່ຢາກໃຫ້ໃຜມາເວົ້າໃຫ້ນຳຫຼັງ ໂດຍທີ່ເຮົາເຮັດຄວາມດີ ແລະ ໝູ່ຊິມາເວົ້າເຮົານຳຫຼັງ ມັນບໍ່ມັກ ພີ່ນ້ອງ ເຮົາບໍ່ມັກເນາະ ມີແຕ່ຕາມທີ່ຜູ້ໃຫຍ່ເພິ່ນບອກວ່າ ຄັນມະນາວເນາະ ເອົາເງິນໃຫ້ແລ້ວ ແລ້ວແຕ່ຊິຈັດແຈງນະ ເວົ້າງ່າຍໆຊະ ຢາກໄດ້ຊຸດໃໝ່ ມະນາວກໍໄປຊື້ເອົາ. ນຸ່ງຊຸດນັ້ນແຫຼະ ນຸ່ງໄລ່ລຳ ມັນຮັດຢູ່ ມັນຮັກ ຢ້ານວ່າມະນາວບໍ່ມັກ ຫຼືວ່າຢ້ານວ່າອ້າຍນ້ອງມະນາວນີ້ບໍ່ຖືກໃຈ ກະໄປຊື້ເອົາຊຸດໃໝ່ ກໍມາເຂົ້າກໍໄດ້ ມັນຈັ່ງງາມ. ຊຸດໂຕແມ່ທິບຊື້ໃຫ້ກະ ມາໃສ່ບໍ່ໄດ້ ຫຼືວ່າບໍ່ໄດ້ໃສ່ກະເກັບໄວ້ ຫຼືວ່າບໍ່ຢາກເກັບໄວ້ກະໃຫ້ເພິ່ນຄືນກະໄດ້ຢູ່ ເພິ່ນວ່າ ພີ່ນ້ອງ ເອົາມາໃຫ້ນຳຕຸສິດກະໄດ້ ລາວວ່າ. ອັນນີ້ແນະນຳເນາະພີ່ນ້ອງ ຫຼັງຈາກທີ່ວ່າເອົາເງິນໃຫ້ແລ້ວ ຄືສ່ວນຢາກໄດ້ພາຂວັນກະຊື້ເອົາເນາະ ໄກ່ຂວັນແດ່ ແລ້ວກະມີຄ່າໝໍສູດໝໍສອຍແດ່ ຄືເພິ່ນເວົ້າຫັ້ນແຫຼະພີ່ນ້ອງ ມັນຫຼາຍຄ່າເນາະ ເບິ່ງແລ້ວກະມັນຫຍຸ້ງຍາກ ຢ້ານເຮົາ ຢ້ານ ຕູ້ສິດກັບຜູ້ໃຫຍ່ຕູ້ສິດນີ້ ບໍ່ມີຄວາມສາມາດຊ່ອຍໄດ້ແຫຼະ ຊິໂທດ ເວົ້າງ່າຍໆ ຊິໂທດຕູ້ສິດ ພີ່ນ້ອງເຂົ້າໃຈບໍ່ເນາະ? ເພາະວ່າຕູ້ສິດກໍບໍ່ແມ່ນຢູທູບເບີຊ່ອງໃຫຍ່ ຊ່ອຍກໍສ່ຳທີ່ທຸກຄົນເຫັນ ຊ່ອຍທີ່ຜ່ານມາກະມີຫຍັງກະບອກຕົງໆ ໄດ້ເທົ່າໃດກະບອກເບິດ ແຈ້ງບອກເບິດຂອງມະນາວເນາະ. ຜູ້ໃຫຍ່ວ່າໃຫ້ສ່ຳໃດ ຕູ້ສິດໃຫ້ ຄືທຸກຄົນເຫັນນະ ເວົ້າງ່າຍໆຊະ ຊ່ອຍມະນາວນີ້ ຕັ້ງແຕ່ຜົວລາວມາ ໄປຮັບໄປສົ່ງກໍບໍ່ໄດ້ເຄີຍ ມີແຕ່ເທື່ອດຽວທີ່ເອົາຄ່ານ້ຳມັນນຳລາວນະ ແຕ່ຜົວລາວມາທຳອິດຫັ້ນຊື່ໆ ໃຫ້ຜົວລາວໃສ່ນ້ຳມັນໃຫ້ ແມ່ນບໍ່? ຫຼັງຈາກນັ້ນກໍບໍ່ໄດ້ເຄີຍເອົານຳເນາະ ຈົນທ້າວດອງວິດພຸ້ນແຫຼະ ມະນາວເອີຍ ຈົນທ້າວດອງເຈົ້າວິດ ກະເບິ່ງກ່ອນວ່າມັນຊິວຸ່ນວາຍຕໍ່ບໍ່ ຫຼືວ່າມັນຊິປົກກະຕິ. ພໍ່ໃນເຮືອນນີ້ກໍເວົ້າແບບນີ້ເດ້ພີ່ນ້ອງ ພໍ່ໃນເຮືອນນີ້ ລາວກໍເປັນຜູ້ຫຼັກຜູ້ໃຫຍ່ຜູ້ໜຶ່ງເດ້ ລາວກໍເປັນຫົວໜ້າ ປກສ ບ້ານໂຄກໃຫຍ່ເດ້ ລາວບໍ່ຢາກໃຫ້ມີຄົນເວົ້າໃຫ້ລູກໃຫ້ຄອບຄົວຂ້ອຍ ຈັ່ງຊັ້ນຈັ່ງຊີ້ ວ່າເງິນດ້າມສ່ຳນີ້. ໂອເຄພີ່ນ້ອງ ຕັດພາບມາກໍຢູ່ກັບຕູ້ຄຳຄືເກົ່າເນາະ. ເປັນຈັ່ງໃດພີ່ນ້ອງ ຫຼັງຈາກທີ່ໄດ້ຊົມໄດ້ເບິ່ງຕູ້ສິດເພິ່ນຄຸຍກັບນ້ອງມະນາວເນາະ ຮູ້ສຶກເໝືອນກັນກັບຕູ້ຄຳບໍ່ເນາະ? ຮູ້ສຶກ ຕູ້ຄຳນີ້ຮູ້ສຶກວ່າໝູ່ ຫຼືວ່າເພື່ອນຂອງຕູ້ຄຳນີ້ ຢາກກົດດັນນ້ອງມະນາວໄປໜ້ອຍໜຶ່ງເນາະ ແລ້ວກະເພິ່ນນ້ອຍໃຈພີ່ນ້ອງ ຫຼືວ່າເພິ່ນກະມອງການໄກ ຫຼືມອງພາຍພາກໜ້າ ມອງເຖິງອະນາຄົດ. ທີ່ຈິງແລ້ວເຮົາກໍບໍ່ຮູ້ວ່າອະນາຄົດມັນຊິເກີດຂຶ້ນແນວໃດເນາະ ແຕ່ເພິ່ນກະຄິດໄປກ່ອນຫັ້ນນະພີ່ນ້ອງ. ອະດີດ ອະນາຄົດເຮົາກໍມອງບໍ່ເຫັນເນາະ ເພາະສະນັ້ນເຮົາກະບໍ່ພາວຄິດໄປກ່ອນເນາະ ຖ້າຄິດໄປໄດ້ມັນກໍຈະປະມານນີ້ແຫຼະເນາະ ມັນກໍຈະເປັນປະມານນີ້. FC ບາງຄົນກໍຄອມເມັນ ໂອ້ຍ ນາຍບອກວ່າຈະມີຊ່ວຍ ຈະຍຸຕິ ເຫັນບໍ່? ຜູ້ຄົນມັນເຍີຍນະພີ່ນ້ອງ ເຫັນບໍ່? ມັນຖ້າເບິ່ງຢູ່ ນີ້ແຫຼະເນາະ ທຸກຄຳຝາກເຖິງປະມານນີ້ແຫຼະພີ່ນ້ອງ. ເອົາ ກະຂໍຂອບຄຸນຂອບຄຸນ FC ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ເນາະ ຂອບຄຸນຂອບຄຸນຫຼາຍໆພີ່ນ້ອງ. ສຳລັບຄລິບນີ້ ທຸກຄຳກໍຊິໄດ້ຂໍຕົວຈົບອຳລາພາຈາກພໍ່ແມ່ພີ່ນ້ອງໄປ. ຖ້າວ່າພາບບໍ່ນິ່ງ ສຽງບໍ່ຊັດເຈນ ອັນໃດທີ່ເວົ້າຮຸນແຮງ ຫຼືເວົ້າບໍ່ຖືກບໍ່ຕ້ອງບໍ່ຄວນ ກໍກາບຂໍໂທດຂໍອະໄພນຳຫຼາຍໆເດີ ໂດຍເນາະ. ບາງເທື່ອທຸກຄຳກໍອາດຈະຮູ້ເທົ່າບໍ່ເຖິງການ ກໍຕັກເຕືອນກັນໄດ້. ບາງເທື່ອຄົນເຮົາມັນມີການຜິດພາດກັນໄດ້ ພີ່ນ້ອງ ຄືຕູ້ສິດວ່າແຫຼະເນາະ. ເມື່ອເຮົາບອກລູກບອກຫຼານບໍ່ຟັງ ມັນກໍເກີດຮູ້ສຶກວ່າ ໂອ້ຍ ຢາກຮ້າຍເດ້ ຫືດເດ້ເນາະ ກໍມີເອັດ ມີຕີ ມີດຸບ້າງເປັນທຳມະດາ ພີ່ນ້ອງເອີຍເນາະ. ບໍ່ໄດ້ວ່າຊິໂກດຄຽດອີ່ຫຍັງມາກມາຍເນາະ ຈິດໃຈຂອງຕູ້ສິດ ທຸກຄຳຮູ້ດີ ພີ່ນ້ອງເອີຍ. ເອົາ ທ້າຍນີ້ສຸດນີ້ ກະຊິໄດ້ຂໍຕົວອຳລາພາຈາກພໍ່ແມ່ພີ່ນ້ອງໄປ ກະຄືຊິໄດ້ກ່າວຄຳວ່າ ສຳບາຍດີ ແລະ ສະຫວັດດີຄັບ.